ມາທຸກຄົນ, ເວັບໄຊຂາຍເຄື່ອງມັນຕ້ອງມີສິນຄ້າ ແມ່ນບໍ່? ມື້ນີ້ເຮົາລອງມາເພີ່ມສິນຄ້າເຂົ້າໃນເວັບໄຊຂາຍເຄື່ອງກັນເທາະ. ກ່ອນອື່ນໝົດ ເຮົາເຂົ້າມາລັອກອິນໂລຄໍໂຮສເຮົານີ້ກ່ອນເນາະ. ກໍຄືເຮົາໃສ່ XAMPP ນີ້ ແລ້ວກໍພອດຄືເກົ່າຫັ້ນ. ນີ້ ໃນການເພີ່ມສິນຄ້າກໍບໍ່ມີຫຍັງຍາກເນາະ. ເຮົາຈະເຮັດໃຫ້ໜ້າຕາເວັບໄຊເຮົາມີເຄື່ອງ, ເຮົາຕ້ອງເຂົ້າໄປເພີ່ມ, ເຂົ້າມາແດັຊບອດນີ້, ລໍຖ້າ, ເຂົ້າມາ Product, Add New Product, Add New Product. ເຮົາຈະມາເພີ່ມເຂົ້າໜຽວ 4.5 ກິໂລ, ໃນພາສາທາງການເອີ້ນວ່າມິລາກິດ. ເຂົ້າໜຽວ 4.5 ກິໂລ. ເຮົາເລື່ອນລົງມາເນາະ, ເຮົາຈະພົບຄຳວ່າ Regular Price, Sale Price ໝາຍຄວາມວ່າເຮົາສາມາດຕັ້ງໄດ້. Regular Price ເຮົາຂາຍ 9,900, Sale Price 6,400, 9,900 ແລະ 6,400 ເຮົາກໍພິມໃສ່ເນາະ. ໃນເນື້ອໃນໂຕນີ້ເຮົາຈະໃສ່ອັນ description ເຮົາຊິໃສ່ແນວນີ້ກໍໄດ້ ຫຼືເຮົາບໍ່ໃສ່ກໍໄດ້, ແຕ່ກໍຂຶ້ນກັບປະເພດຂອງສິນຄ້າຂອງພວກເຮົາ. ຫຼັງຈາກເຮົາໄດ້ນີ້ ເຮົາກໍມາ select photo, select product image ເຂົ້າມາອັບໂຫຼດ ເພາະວ່າເປັນຮູບໃໝ່. ເມື່ອກີ້ເຂົ້າໜຽວ 4.5 ກິໂລ ເຮົາກໍແອັດເຂົ້າ, ກົດ select this image ເນາະ, ປຶດ ແລ້ວເລື່ອນລົງມາ. ຕົວໃນນີ້ເຮົາຈະແບ່ງເຂົ້າໄປ Product Category ເຮົາເອົາໄປໃສ່ລາຍ, ເຮົາໄປໃສ່ເປັນປະເພດເລີຍ ເພື່ອໃຫ້ມັນງ່າຍເນາະ. Product Tag ກໍຊິແມ່ນເຂົ້າໜຽວເນາະ. Add New Brand ເພື່ອໃຫ້ມັນຢູ່ເປັນປະເພດຂອງສິນຄ້າ Royal Thai. ເທົ່ານີ້ກໍສຳເລັດແລ້ວເນາະ. ຕົວນີ້ມິລາກິດ ແມ່ນເຂົ້າໜຽວ 4.5 ເຮົາຈະສາມາດ Product Tag ເຮົາຢາກແອັດກໍໄດ້ ບໍ່ແອັດກໍໄດ້ ແລ້ວກໍແອັດນຳຫຼັງກໍໄດ້. ສ່ຳນີ້ ແລ້ວກໍມາກົດ Publish. ຈົບຂັ້ນຕອນການນຳສິນຄ້າເຂົ້າມາໃນເວັບໄຊເຮົາ. ມາກວດຄືນ. ເວລາມາກວດຄືນ ເຮົາຢາກຮູ້ວ່າສິນຄ້າມາແລ້ວບໍ່. ເມື່ອກີ້ເຮົາແອັດເຂົ້າໄປແລ້ວ ນັ້ນກໍຄືເຂົ້າໄປໃນໂຟນເດີໄລນີ້ ກໍເອົາອອກມາ. ນີ້ ເມື່ອກີ້ເຂົ້າໜຽວເດເຮົາ 1 ກິໂລ 4.5 ກິໂລ ເຮົາແອັດເຂົ້າມາ 4.5 ກິໂລ ເຂົ້າມາ ເຂົ້າໜຽວ ເຂົ້າຈ້າວ ອອກມາເບິດແລ້ວເນາະ. ນີ້ກໍເປັນສຳເລັດສຳລັບການແອັດສິນຄ້າເຂົ້າມາໃນເວັບໄຊ. ຈົບແລ້ວ ລາກ່ອນ ແລ້ວພົບກັນໃໝ່ໃນວິທີຕໍ່ໄປໃນການຕັ້ງຄ່າຕ່າງໆ ໃນການແອັດສິນຄ້າ ວ່າການ